ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສຸກສະບາຍດີ ຕ້ອນຮັບເຂົ້າສູ່ Duck Trader ເນາະ. ສຳລັບຄລິບນີ້ເຮົາຈະມາແນະນຳວິທີການປ່ຽນ Sound Effect ໃນການກົດເຂົ້າອໍເດີນີ້. ປົກກະຕິແລ້ວການກົດເຂົ້າອໍເດີຈະມີສຽງທີ່ມາກັບເຄື່ອງເນາະ, ແຕ່ວ່າເຮົາຢາກຈະປ່ຽນ ເຮົາສາມາດປ່ຽນກັນໄດ້ໂດຍທີ່ທຳອິດເລີຍໃຫ້ເຮົາກຽມສຽງໄວ້ເນາະ, ເຊິ່ງວ່າແອດມິນໄດ້ກຽມສຽງກໍຄືເປັນຄຳວ່າ ວ້າວ ເນາະ, ເຊິ່ງວ່າເປັນສຽງກາຕູນຈາກໃນອານິເມະນັ້ນເອງ ແລະ ເຮົາຕ້ອງໄປປ່ຽນຊື່ເນາະ, ປ່ຽນຊື່ກັນກ່ອນ. ສຳລັບສຽງທີ່ເຮົາກຽມມານີ້ເປັນໄຟລ໌ເວບເດີເນາະ, ໃຜທີ່ບໍ່ຮູ້ເນາະ ຈະປ່ຽນຊື່ຄຳວ່າ ໂອເຄ ແລະ ຄລິກໄປເນາະ, ແລ້ວກະຄລິກຂວາ Copy ກັນກ່ອນເນາະ. ສຳລັບໃນສຽງຕົວນີ້ ຄລິກຂວາ Copy ໄວ້ ແລະ ເຮົາຢາກຈະປ່ຽນສຽງ ເຮົາຕ້ອງເຂົ້າໄປທີ່ ຄລິກຂວາກັນກ່ອນເນາະ ແລ້ວກະ Open File Location ນັ້ນເອງ ແລະ ເຮົາຕ້ອງເລືອກຄຳວ່າ Sound. ສຳລັບການຄລິກໂອເຄນີ້ກໍຄືການກົດເຂົ້າອໍເດີນັ້ນແຫຼະ, ເປັນສຽງ Default ຂອງທາງ MetaTrader ທີ່ມາກັບເຄື່ອງເນາະ. ຕົວນີ້ເຮົາສາມາດບັນທຶກ ຫຼືວ່າ Backup ໄວ້ກັນກ່ອນ. ຕົວນີ້ Backup ໄວ້ເນາະ, ຄລິກຕົວນີ້ປະໄວ້ເລີຍ ແລ້ວກະສຽງທີ່ເຮົາເລືອກມາໄວ້ແລ້ວ ເອົາມາວາງໄວ້ແທນ ປະມານນີ້ເນາະ. ສຳລັບສຽງການເຂົ້າອໍເດີໃນຕອນນີ້ ພຽງເທົ່ານີ້ ການກົດເຂົ້າເທຣດຈະບໍ່ໜ້າເບື່ອອີກຕໍ່ໄປເນາະ ແລະກະສຽງທີ່ທຸກທ່ານເຂົ້າອໍເດີແຕ່ລະເທື່ອນີ້ ເຮົາສາມາດປ່ຽນໄດ້ ບໍ່ວ່າຈະເປັນສຽງໜ້າຮັກໜ້າຮັກບໍ ສຽງຕະຫຼົກບໍ ຫຼືວ່າໃຜທີ່ຢາກຈະອັດສຽງຕົວເອງເຂົ້າໄປກໍໄດ້. ຕົວຢ່າງກໍຄື ກົດອໍເດີແລ້ວຢ່າລືມ TP ນຳເດີ ປະມານນີ້ກໍໄດ້ເຊັ່ນດຽວກັນເນາະ. ອັນນີ້ກໍຝາກໄວ້ເພື່ອທີ່ທຸກທ່ານຈະບໍ່ເບື່ອໃນການເຂົ້າອໍເດີໃນທຸກໆເທື່ອເນາະ, ການເຂົ້າອໍເດີທຸກທ່ານຈະບໍ່ໜ້າເບື່ອອີກຕໍ່ໄປ. ແລະສຳລັບທ່ານໃດທີ່ວ່າມັກຄລິບດີໆແບບນີ້ ຢ່າລືມກົດໄລ ກົດແຊ ກົດ Subscribe ເນາະ ຈາກທາງ Duck Trader ກັນແດ່ ແລ້ວທ່ານຈະບໍ່ພາດໃນຄລິບຕໍ່ໆໄປກັບເນື້ອຫາດີໆແບບນີ້. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.